ະບາຍດີ. ສະບາຍດີເນາະ, ສຳລັບມື້ນີ້ເຮົາມາເບິ່ງກ່ຽວກັບວ່າ AI ໃນປີ 2025 ນີ້ເນາະ ວ່າເຮົາຈະໃຊ້ AI ຕົວໃດເນາະ, AI 2025 ນີ້ເນາະ. ເພາະວ່າມັນມີຫຼາຍເນາະ, ຊຸມື້ນີ້ອອກມາແບບວ່າອັບເດດເກືອບບໍ່ທັນເນາະ, ແລ້ວກະບົດຮຽນກະຈົນບໍ່ຮູ້ວ່າຊິສຶກສາຕົວໃດ ເບິ່ງຕົວໃດເນາະ, ໂດຍທີ່ວ່າເຮົາບໍ່ມີເປົ້າໝາຍຈຸດປະສົງທີ່ຊັດເຈນເນາະ. ດຽວນີ້ເຮົາມາເບິ່ງຂອບໃນການເຮັດນຳກັນເລີຍເນາະ ວ່າຫັ້ນເຮົາຊິເຮັດອັນໃດແດ່. ໂອເຄເນາະ, ອາຈານໄດ້ເຮັດບົດພຣີເຊັນເນາະ ອັນໜຶ່ງຂຶ້ນມາຢູ່ໃນແຄນວາເນາະ. ສຳລັບແຄນວາກະຊິມີບົດຂອງແຄນວາຕື່ມເນາະ, ເລື່ອງສາມຂັ້ນຕອນພຸ້ນແຫຼະເນາະ, ຕັ້ງແຕ່ເບສິກໄປຫາລະດັບກາງ ແລ້ວກະລະດັບໃຊ້ວຽກໃຊ້ງານອອກແບບ. ໂອເຄ ໃນນີ້ນະແມ່ນນີ້ເນາະ, ເຮົາມາເບິ່ງ AI ທີ່ວ່າມັນມີຢູ່ໃນປັດຈຸບັນນີ້ ທີ່ວ່າຄົນໃຊ້ເນາະ. AI Presentation Chatbot Email Coding Sheet Image ເນາະ, ຫຼາຍສິ່ງຫຼາຍຢ່າງເນາະຢູ່ນີ້. ສ່ວນຫຼາຍກະຟຣີ ແຕ່ວ່າມີເຄຣດິດໃນການນຳໃຊ້ເນາະ ວ່າເຮົາຈະເລືອກໃຊ້ຕົວໃດເນາະ. ນີ້ເນາະ ເລືອກໃຊ້ຕົວໃດ ມັນກະມີຫຼາຍເນາະ, ແລ້ວກະຕ້ອງໄດ້ຮຽນຮູ້ທູນຂອງມັນເນາະ, ມັນຈຶ່ງຊິສາມາດໃຊ້ເປັນ ໃຊ້ໄດ້ເນາະ ຕົວນີ້. ສະນັ້ນອາຈານຈຶ່ງແຍກມາອອກເປັນຫ້າປະເພດເນາະ, ກໍຄືສາລະບານນຳໃຊ້ AI ຟຣີໃນປີ 2025 ນີ້ເນາະ. ທຳອິດນີ້ເປັນພວກປະເພດທີ່ວ່າໃຫ້ຄຳແນະນຳ ໃຫ້ຄຳປຶກສາ ແລ້ວກໍໃຫ້ຂໍ້ມູນເນາະ. ຄືວ່າເຮົາຢາກໃຫ້ເປັນປະເພດແບບໃຫ້ຄຳແນະນຳບໍ່ ອີ່ຫຍັງຕ່າງໆເນາະ, ກໍມີຢູ່ໃນໝວດໂຕນີ້ເນາະ, ເປັນໃຊ້ຟຣີເບິດແຫຼະເນາະ, ນີ້ເນາະ ໃຊ້ຟຣີ. ສຳລັບ ChatGPT ນີ້ແນ່ນອນເນາະ, ມັນກໍໃຊ້ຟຣີຢູ່ປະມານ 300 ຫາ 500 ໂທເກິນ ປະມານນີ້ແຫຼະເນາະ. ສ່ວນວ່າ Gemini ນີ້ເນາະ ກໍໃຊ້ໄດ້ຢູ່ປະມານ 100,000 ເນາະ, 100,000 ໂທເກິນເນາະ, ໂຕຟຣີເນາະ. ໂຕ Claude ນີ້ກໍປະມານດຽວກັນ, Copilot ກໍເຊັ່ນດຽວກັນເນາະ. ສຳລັບສີ່ອັນນີ້ເນາະ ມີຢູ່ໃນອັນບົດຮຽນຂອງອາຈານແລ້ວເນາະ, ສຳລັບ ChatGPT Gemini Claude ເນາະ ແລ້ວກະ Copilot. ສິ່ງທີ່ໂດດເດັ່ນກ່ອນໝູ່ກະຕ້ອງແມ່ນພວກ ChatGPT ນີ້ແຫຼະເນາະ, ມີຄວາມສະຫຼາດເນາະ, ສະຫຼາດໃນການຊອກຫາຂໍ້ມູນ ຕອບຫາຄຳຕອບອີ່ຫຍັງຕ່າງໆໃຫ້ເຮົາ. ໂຕນີ້ເປັນໂຕຫຼັກເນາະ, ຄັນຊິວ່າແລ້ວເປັນໂຕທີ່ທຸກຄົນຮູ້ເນາະ. ສຳລັບ Gemini ນີ້ ໂຕນີ້ກະມາອັນດັບໜຶ່ງໃນປີນີ້ເນາະ, ກໍຄືມັນເຮັດໃຫ້ຄຳປຶກສາອີ່ຫຍັງໄດ້ຫຼາຍເນາະ, ທັງຫາຂໍ້ມູນ ທັງມີຟັງຊັນອີ່ຫຍັງຕ່າງໆ. ໂຕນີ້ແມ່ນປະເພດທີໜຶ່ງເນາະ, ເຮົາຕ້ອງເຂົ້າໃຈວ່າມັນຈະໃຫ້ຂໍ້ມູນ ໃຫ້ອີ່ຫຍັງຂອງເຮົາ. ສຳລັບ Claude ໂຕນີ້ Claude ນີ້ເນາະ ແມ່ນຄຳຕອບຂອງມັນເນາະ, ແລ້ວກະການແປພາສາອີ່ຫຍັງຕ່າງໆນີ້ນະເນາະ, ໂຕນີ້ເນາະ Claude ນີ້ນະ ມັນໃກ້ຄຽງກັບມະນຸດທີ່ສຸດແລ້ວເນາະ, ໂຕນີ້ເນາະ. ແບບເຂົາເອີ້ນວ່າຄອນເທັກ ຫຼືວ່າເນື້ອໃນຂອງມັນເນາະ ຄ້າຍກັບມະນຸດຫຼາຍທີ່ສຸດເນາະ, ໂຕນີ້ເນາະ ເກືອບວ່າ 98 ເປີເຊັນພຸ້ນແຫຼະເນາະ. ພວກນີ້ຍັງວ່າອີງໃສ່ພາສາໄທແດ່ ອີ່ຫຍັງແດ່ເນາະ, ໂຕນີ້ບາງຄຳ. ແຕ່ວ່າ Claude ນີ້ຍັງບໍ່ທັນເຫັນຈຸດບົກຜ່ອງປານໃດເນາະ. ແລ້ວສຸດທ້າຍລະແມ່ນ Copilot. Copilot ນີ້ ໂຕນີ້ບໍ່ຮູ້ວ່າໃຜເຄີຍໃຊ້ບໍ່ເນາະ, ກະມີຢູ່ໃນຂອງອາຈານໂຕນີ້ Copilot ໂຕນີ້ເນາະ, ຢູ່ໃນຄອມຂອງເຮົາເລີຍ, ຢູ່ໃນ Windows ມີເບິດເນາະ. ສຳລັບຜູ້ໃດທີ່ໃຊ້ Windows ສຳລັບ Copilot ນີ້ເນາະ, ໂຕນີ້ແມ່ນໃຊ້ຟຣີແນ່ນອນເນາະ, ທັງສ້າງຮູບ ທັງອີ່ຫຍັງທຸກຢ່າງໂຕນີ້. ແລ້ວກະໃຫ້ຄຳປຶກສາ ໃຫ້ຄຳແນະນຳໄດ້ແບບບໍ່ຈຳກັດ, ແລ້ວກະໂຕນີ້ຮູ້ສຶກວ່າບໍ່ໝົດເນາະ, ບໍ່ໝົດໂທເກິນມັນນະເນາະ, ໃຊ້ໄດ້ໄປເລື້ອຍໆເລີຍເນາະ. ບາງທີກໍໃຊ້ເບິດມື້ກໍບໍ່ເບິດ, ແຕ່ວ່າພວກນີ້ເນາະ ເຮົາໃຊ້ໄປປະມານ 20 ຄຳຖາມບໍ 30 ຄຳຖາມ ຫຼືວ່າບໍ່ເກີນ 50 ນີ້ກໍແມ່ນບໍ່ໄດ້ລະເນາະ, ໃຊ້ບໍ່ໄດ້ລະ, ຕ້ອງແມ່ນລໍຖ້າອາທິດໃໝ່ ຫຼືວ່າເດືອນໃໝ່. ແຕ່ວ່າ Copilot ນີ້ແມ່ນຖືວ່າສາມາດໃຊ້ໄດ້ໄປເລື້ອຍໆເລີຍເນາະ. ໂອເຄ ໂຕນີ້ແມ່ນຫົວຂໍ້ທີໜຶ່ງເນາະ ຜ່ານໄປ. ສຳລັບຫົວຂໍ້ທີສອງນີ້ກໍແມ່ນພວກສ້າງຮູບ, ຕົບແຕ່ງ, ອອກແບບ ແລ້ວກະຕັດຕໍ່ຮູບຕ່າງໆເນາະ. ໂຕນີ້ມີ ຈະເຫັນວ່າ ດັງທີ່ສຸດດຽວນີ້ກໍແມ່ນ Google Gemini ເນາະ Nano Banana ຕົວນີ້ແມ່ນເອົາໜ້າເຮົາເນາະ ໃຫ້ເປັນຮູບຄົນອື່ນໃສ່ສູດເນາະ ຄືຕົວນີ້. ໂອເຄ ອາຈານເອົາໃຫ້ເບິ່ງ ຄືຮູບຕ່າງໆເນາະ ຮູບຕ່າງໆຂອງເຮົານີ້ເນາະ ເຮົາກະສາມາດໃຊ້ AI ໂຕ Nano Banana ນີ້ເນາະ ໃນການເຮັດຮູບເນາະ. ເຮົາເຫັນຢູ່ຊຸມື້ນີ້ເຮັດເປັນພໍ່ໝໍບໍ ເຮັດເປັນອີ່ຫຍັງຕ່າງໆເນາະ ເຮັດເປັນຮູບ ກະໄປເບິ່ງຢູ່ໃນຄລິບຂອງອາຈານຕື່ມກໍໄດ້. ສຳລັບ GenTube ຕົວນີ້ເນາະ GenTube ຕົວນີ້ ພິມເຂົ້າໄປເນາະ gentube.app ເນາະ gentube.app ຕົວນີ້ ຕົວນີ້ກໍສ້າງຮູບຟຣີເນາະ ແລ້ວກໍມັນຈະເຂົ້າມາຢູ່ໃນ Gmail ຂອງເຮົາເລີຍເນາະ ມັນເປັນບັນຊີຜູກ ແລະ ເຮົາຊິຕ້ອງການຮູບແນວໃດເນາະ ທີ່ວ່າມີຄຸນນະພາບສູງສົມຄວນເນາະ ແລະ ອາຈານກໍໄດ້ສອນຢູ່ທີ່ພາກຮຽນ AI ຫຼືວ່າພາກຮຽນຄອມຂອງເຮົາຕື່ມໄດ້ເນາະ ຕົວນີ້ເນາະ ເພາະວ່າຮູ້ສຶກວ່າມັນໃຊ້ດີເນາະ ຕົວນີ້ GenTube. ສຳລັບໂຕ Raphael ນີ້ເນາະ Raphael ຕົວນີ້ກະ .app ຄືກັນເດີເນາະ ຕົວນີ້ .app .app ເນາະ ຕົວນີ້ກະຟຣີເນາະ ບໍ່ຈຳເປັນຕ້ອງລັອກອິນລັອກຫຍັງເລີຍ ແລ້ວກະມັນໄດ້ຄຸນນະພາບແບບວ່າສີ່ຮູບເນາະ ເຈນອອກມາເທື່ອໜຶ່ງໄດ້ສີ່ຮູບ. ດຽວຈະເຮັດວິດີໂອຕື່ມໃນອັນພວກຫົວຂໍ້ນີ້ຕ່າງໆເນາະ ໃຫ້ເຮົາໄດ້ເຫັນຕົວຢ່າງໄດ້ຫຍັງເນາະ ແລ້ວກະຕິດຕາມນຳກັນ. ສຸດທ້າຍນີ້ ຕົວນີ້ລະແມ່ນ PicLumen ເນາະ ຕົວນີ້ເນາະ PicLumen. ສຳລັບ PicLumen ນີ້ລະແມ່ນມີເຄຣດິດເນາະ ມີເຄຣດິດໃນການນຳໃຊ້ ແລ້ວກະເຈນຮູບອອກມາໄດ້ຄຸນນະພາບສູງເນາະ ສາມາດເອົາໄປເຮັດວຽກໄດ້ຫຼາຍເນາະ ບໍ່ວ່າຊິເປັນເອົາໄປ ເຮົາໄດ້ຍິນເນາະ ດຽວນີ້ເຂົາເຈົ້າເອົາໄປຂາຍຢູ່ໃນ Photostock ບໍ ຊິເອົາໄປຂາຍຢູ່ໃນ Shutterstock ອີ່ຫຍັງຕ່າງໆເນາະ ແລ້ວກະອອກແບບເນາະ ແບບໂດຍໃຊ້ຄຳສັ່ງ prompt ເຂົ້າໄປ ທີ່ວ່າຮູ້ສຶກວ່າໂຕ PicLumen ນີ້ມັນຈະໄດ້ອັນຮູບທີ່ວ່າມີຄຸນນະພາບສູງເນາະ ແລ້ວກະມີດີເທວຫຼາຍ ແລ້ວກະງາມເນາະ. ສຳລັບຕົວນີ້ ຕົວນີ້ກະງາມຄືກັນ ແຕ່ວ່າມັນຟຣີ ມັນອີ່ຫຍັງ ມັນສະດວກກວ່າເນາະ. ຕົວນີ້ເຊັ່ນດຽວກັນ ກະຂຶ້ນນຳເຮົາໝູນໃຊ້ເນາະ. ຕົວນີ້ແມ່ນອາຈານຈ້ອນເຂົ້າມາໃຫ້ລະ ເພື່ອໃຫ້ເຮົາສາມາດໄປນຳໃຊ້ໃຫ້ມັນສະດວກຂຶ້ນເນາະ ໂດຍທີ່ວ່າຈະບໍ່ໄປຫຼົງເນາະ ທີ່ວ່າມັນຫຼາຍແບບນີ້ເນາະ ເອົາມາໃຫ້ຊີ້ນະເນາະ ມັນຫຼາຍ. ໂອເຄ next ຕໍ່ໄປເນາະ ຫົວຂໍ້ທີສາມກໍຄືການສ້າງວິດີໂອເນາະ. ວິດີໂອນີ້ກໍແມ່ນອ້າຍໃຫຍ່ເຮົານີ້ເນາະ Google ນີ້ເນາະ Google AI Studio ຕົວນີ້ສາມາດເອົາຮູບໃຫ້ເປັນວິດີໂອໄດ້ເນາະ ແລ້ວກໍມີເຄຣດິດເຊັ່ນດຽວກັນເນາະ ກໍປະມານ 100,000 ເຄຣດິດແຫຼະເນາະ 100,000. ໂອເຄ ສຳລັບຕົວນີ້ກໍມີຮູບ ມີວິດີໂອ ມີອີ່ຫຍັງຫຼາກຫຼາຍເນາະ ສະແດງວ່າໃຊ້ຕົວດຽວນີ້ເກືອບຈົບແລ້ວເນາະ. ແຕ່ວ່າເຮົາກໍຕ້ອງໝູນໃຊ້ຕື່ມເນາະ ເພາະວ່າມັນມີເຄຣດິດ ເຮົາເນັ້ນຂອງຟຣີເນາະ ເຮົາເນັ້ນຂອງຟຣີ ຂອງຟຣີມັນກໍມີຈຳກັດຢູ່ແລ້ວເນາະ. ທີສອງມານີ້ນະແມ່ນ PicWord ເນາະ PicWord ນີ້ແມ່ນເອົາຮູບເຮັດໃຫ້ເປັນວິດີໂອເນາະ ມີທັງ ເຂົາເອີ້ນວ່າແພັດເທີນໃຫ້ເນາະ ມີຕົວຢ່າງໃຫ້ ມີຮູບແບບໃຫ້ເນາະ ເຮົາສາມາດຄລິກເອົາເລີຍ ຫຼືວ່າເຮົາຈະໃຊ້ຄຳສັ່ງກໍໄດ້ເນາະ ແຕ່ວ່າມັນຈຳກັດຢູ່ສາມເນາະ ຫຼືວ່າ 60 ເຄຣດິດເນາະ 60 ເຄຣດິດ ຈຳກັດຢູ່ 60 ເຄຣດິດເນາະ ຕໍ່ມື້ປະມານນີ້ເນາະ ຖ້າວ່າຈື່ບໍ່ຜິດ. ລອງໄປໃຊ້ເບິ່ງເນາະ ມື້ລະສາມ ກະຄັນວ່າເຮົາມີເວລາຫຼາຍນີ້ ເດືອນໜຶ່ງນີ້ກະຊິໄດ້ເປັນເກືອບ 100 ຮູບພຸ້ນແຫຼະເນາະ. ສຳລັບ Hailuo AI ນີ້ ໂຕນີ້ກະໂອເຄເນາະ ມັນຄ່ອນຂ້າງດີເນາະ ໂຕນີ້ກະມີເຄຣດິດເຊັ່ນດຽວກັນເນາະ ບໍ່ຮູ້ວ່າປະມານ ກະຊິບໍ່ເກີນ 100 ດອກເນາະ ຫຼືວ່າ 80 ນີ້ແຫຼະ 80 ເຄຣດິດນີ້ແຫຼະເນາະ. ກະໄດ້ໃຊ້ຢູ່ ໄດ້ຫຍັງຢູ່ເນາະ ແລ້ວຈະເຮັດໃຫ້ເບິ່ງຕື່ມເນາະວ່າເຮັດຈັ່ງໃດ ໃຊ້ຈັ່ງໃດເນາະ. ໂຕນີ້ມີເນາະ ທີ່ວ່າໄດ້ສອນໄປ ສຸດທ້າຍລະແມ່ນ Vea ເນາະ ໂຕນີ້ Vea VH ແລ້ວກະ EEW R ເນາະ ໂຕນີ້ແມ່ນສ້າງວິດີໂອເຊັ່ນດຽວກັນ ກະຖືວ່າໄດ້ເລື່ອງເນາະ. ໂຕນີ້ກະເປັນແອັບທີ່ເປີດມາໃໝ່ໃນຊ່ວງກາງປີນີ້ ກະເຮົາຈະເຫັນບໍ່ມີໃຜໄດ້ຣີວິວປານໃດລະ ຖ້າວ່າມີໂອກາດລະ ເຮົາຈະເຮັດໄປເທື່ອລະອັນ ເທື່ອລະອັນ ເທື່ອລະຫົວຂໍ້ ຫົວຂໍ້ໃນນີ້ເລີຍ. ແລ້ວຫຼັງຈາກສ້າງວິດີໂອຕໍ່ມາ ມາພວກພາກສຽງພາກຫຍັງເນາະ ພາກສຽງນີ້ກະ ຍັງແມ່ນ Google AI Studio ຢູ່ເນາະ. ໂຕນີ້ມີຢູ່ໃນບົດທີ່ວ່າອາຈານໄດ້ເຮັດຄອນເທັນໜຶ່ງເນາະ ກໍຄືການໃຫ້ມັນເວົ້າສຽງໃຫ້ເຮົາເນາະ ໂດຍທີ່ເຮົາບໍ່ຕ້ອງໄປເວົ້າເອງເນາະ, ເຮົາມີແຕ່ພິມອອກມາ ແລ້ວກໍໃຫ້ມັນເວົ້າໃຫ້. ສຽງນີ້ແມ່ນກໍຄືເຮັດສຽງເພງບໍ່ເນາະ ຫຼືວ່າເຮັດສຽງພາກ ເຮັດຫຍັງຕ່າງໆເນາະ. ມີ Suno Suno ໂຕນີ້ແມ່ນເຂົາເຈົ້າເອົາໄປແຕ່ງເພງເນາະ, ໂຕນີ້ແຕ່ງເພງ ໂດຍໄປບວກໃສ່ຫຍັງ ChatGPT ຫຼືວ່າ Gemini ເນາະ ເພື່ອໃຫ້ມັນແຕ່ງເພງໃຫ້ ແຕ່ງເພງໃຫ້ເນາະ. ແລ້ວບອດນ້ອຍເນາະ ໂຕນີ້ເນາະ ບອດນ້ອຍ. ສຳລັບບອດນ້ອຍນີ້ແມ່ນໂຕນີ້ແບບສຽງມັນຄ້າຍໆກັບເຮົາທີ່ສຸດເນາະ, ບໍ່ຮູ້ວ່າເປັນ ແຕ່ວ່າສຽງຂອງໄທນີ້ລະແມ່ນຄ່ອນຂ້າງວ່າແຍກບໍ່ອອກເລີຍເນາະ. ສຳລັບສຽງຂອງຄົນລາວນີ້ກໍຍັງບໍ່ເຫັນຊັດເຈນ ເພາະວ່າອາຈານກໍບໍ່ຄ່ອຍໄດ້ໃຊ້ສຽງປານໃດເນາະ ເພາະວ່າເຮົາເປັນຄົນພາກເອງເລີຍ. ສຳລັບ Eleven Lab ນີ້ກໍແມ່ນ ໂຕນີ້ແມ່ນຄົນໃຊ້ຫຼາຍຄືກັນເນາະ. Eleven Lab ໂຕນີ້ແມ່ນສ້າງສຽງເນາະ, ສ້າງສຽງ. ສົມມຸດວ່າເຮົາເປັນໂຄລນສຽງຫຍັງເຮົານີ້ ເຮົາກໍປະມານໄດ້ເນາະ. ໂຕນີ້ແມ່ນການນຳໃຊ້ສຽງ ການໂຄລນສຽງ. ແລ້ວຕໍ່ມາເນາະ ສຸດທ້າຍລະແມ່ນພວກວຽກເອກະສານ ພວກວຽກວິໄຈ ພວກສະຫຼຸບຂໍ້ມູນເນາະ. ໂຕນີ້ກໍແມ່ນ Google Workspace ເນາະ ເຊິ່ງອາຈານໄດ້ໂພສລົງກະເກືອບເບິດແລ້ວແຫຼະເນາະ. ໂຕນີ້ເນາະ ມີ Word Excel PowerPoint Drive Keep Form Sheet ເນາະ ອີ່ຫຍັງຕ່າງໆຢູ່ໃນນີ້. ສຸດທ້າຍນີ້ມີໂຕນີ້ເຂົ້າມາອີກເນາະ Google Vids ໂຕນີ້ ນີ້ນະ ໂຕ Vids Google Vids ໂຕນີ້ສາມາດສ້າງວິດີໂອໄດ້ເນາະ. ໂຕນີ້ສາມາດສ້າງວິດີໂອໄດ້ ແຕ່ຈະໄດ້ເຮັດວິດີໂອໃຫ້ເບິ່ງນຳຕື່ມເນາະ ແລ້ວກໍສາມາດເອົາໄປເຮັດໄດ້. ໂຕນີ້ແມ່ນເກືອບວ່າ ມັນກໍບໍ່ເປັນລັກສະນະແບບສ້າງໃຫ້ເຮົາ ແຕ່ວ່າຊິເປັນເຮົາສ້າງເອງ ດີໄຊເອງເນາະ ໂຕນີ້. ສຸດທ້າຍລະແມ່ນ Notebook ML Notebook ML ນີ້ກໍຢູ່ໃນນີ້ອີກເນາະ ຢູ່ໃນ Google Workspace ນີ້ຄືເກົ່າ ແຕ່ວ່າແຍກອອກມາ. ໂຕນີ້ຮູ້ສຶກວ່າມີຄວາມສະຫຼາດຫຼາຍເນາະ ກໍຄືເຮົາເອົາໄຟລ໌ document ເຮົາເນາະ ຫຼືວ່າໄຟລ໌ PDF ເນາະ ໄຟລ໌ PDF ຂອງເຮົາໂຍນໃສ່ເນາະ ໂຍນໃສ່ ແລ້ວໃຫ້ມັນສະຫຼຸບມາໃຫ້ເຮົາ ແລ້ວມັນສະຫຼຸບມາໃຫ້ເຮົາເນາະ. ໂຕນີ້ເນາະ ຈຸດເດັ່ນຂອງມັນກໍຄືມັນຈະບໍ່ເອົາຂໍ້ມູນຈາກບ່ອນອື່ນ ມັນຈະເອົາຂໍ້ມູນຈາກສິ່ງທີ່ເຮົາມີນີ້ນະ ເອົາມາຕອບເຮົາ ມັນຈະບໍ່ເອົາຂໍ້ມູນຈາກບ່ອນອື່ນ ແລ້ວໃຊ້ຟຣີເນາະ ໂຕນີ້ໃຊ້ຟຣີ. ແລ້ວກະຖ້າວ່າເຮົາຕ້ອງການຂໍ້ມູນອື່ນເນາະ ໂດຍອີງໃສ່ເວັບໄຊ ອີງໃສ່ YouTube ເນາະ ອີງໃສ່ອີ່ຫຍັງຕ່າງໆເນາະ ໂຕນີ້ແມ່ນມັນລິ້ງໄດ້ເລີຍເນາະ ເພາະວ່າເປັນຄ້າຍດຽວກັບ Google ໂຕນີ້ເປັນຄ້າຍດຽວກັບ Google ເລີຍ. ແຕ່ແຍກອອກມາກໍເພື່ອວ່າໃຫ້ຮູ້ວ່າໂຕນີ້ມັນມີຄວາມພິເສດຫຼາຍເນາະ ມີຄວາມພິເສດຫຼາຍ. ສຳລັບໂຕນີ້ແມ່ນແອັບ Gamma ເນາະ Gamma AI ໂຕນີ້ເປັນເວີຊັນໃໝ່ລ່າສຸດທີ່ວ່າມັນອອກມາຫວ່າງເດືອນກ່ອນນີ້ເນາະ. ໂຕນີ້ແມ່ນທັງສ້າງ Presentation ເນາະ ສ້າງ Presentation ເນາະ ໂດຍໃຊ້ຄຳສັ່ງດຽວເນາະ. ຖ້າເຂົ້າໄປເບິ່ງຢູ່ໃນອັນເວັບເພຈເນາະ ຫຼືວ່າຊ່ອງ YouTube ຂອງອາຈານນີ້ເນາະ ເຂົ້າໄປເບິ່ງຢູ່ຊ່ອງ YouTube ຂອງອາຈານນີ້ ນີ້ເນາະ ນີ້ ມັນຈະມີຢູ່ນີ້ ເຮັດ Present Gamma ເນາະ ນີ້ເນາະ ນີ້ ໂອເຄ ນີ້ເນາະ ສ້າງ ນີ້ເນາະ ນີ້ Gamma ໂຕນີ້ ນີ້ເນາະ ເຮົາສາມາດສ້າງ Presentation ສ້າງຫຍັງໄດ້ເລີຍເນາະ. ສຳລັບ Notebook ML ກໍມີເນາະ ນີ້ Notebook ML ເຂົ້າໄປເບິ່ງໄດ້ຢູ່ໃນຊ່ອງ YouTube ຂອງອາຈານເນາະ ພິມເຂົ້າໄປວ່າ @AI Room 2025 ເນາະ ເຮົາຈະເຫັນເລີຍວ່າມີບົດຮຽນຢູ່ນີ້ຫຼາຍເນາະ ກະທະຍອຍອັບໂຫຼດອາທິດລະສອງຄລິບເນາະ ອາທິດລະສອງຄລິບ ທີ່ວ່າມີກຳລັງ ແລ້ວກະມີຄວາມສາມາດເຮັດໄດ້ປະມານນີ້ເນາະ. ແຕ່ວ່າເປົ້າໝາຍຂອງອາຈານນີ້ນະແມ່ນ 200 ຄລິບເນາະ 200 ຄລິບ 200 ຄລິບ ບໍ່ຮູ້ວ່າຈະເຮັດໄດ້ບໍ່ ກະເປັນກຳລັງໃຈ ແລ້ວກະຕິດຕາມນຳກັນ ຊ່ວຍກັນເນາະ ເບິ່ງໄປນຳກັນ. ສຳລັບໂຕນີ້ເນາະ ມີເນາະ ກະສ້າງ Presentation ຫຼືວ່າສ້າງເວັບເພຈກໍໄດ້ເນາະ ໂຕນີ້ສ້າງເວັບເພຈກໍໄດ້ ໂຕນີ້ສ້າງເວັບ ໜ້າເວັບແບບນີ້ Gamma ເນາະ Gamma ໂຕນີ້. ສຸດທ້າຍລະແມ່ນ Napkin ເນາະ ໂຕນີ້ Napkin Napkin ກໍຄືເຮົາຊິມາສ້າງ Infographic ເນາະ Infographic Infographic ນີ້ກໍຄືເຮັດໃຫ້ມັນເປັນບົດໃຫ້ເຮົາແຫຼະເນາະ. ເຮົາມາເບິ່ງກໍໄດ້ເນາະວ່າມັນເປັນຈັ່ງໃດ Infographic ເນາະ. ໂຕນີ້ກໍຄ້າຍໆແບບນີ້ເນາະ ນີ້ເນາະ ເດ້ ນີ້ເນາະ ອິນໂຟກຣາຟິກ ປະມານນີ້ເນາະ. ນີ້ ມັນກໍໃຫ້ມັນເຮັດໃຫ້ ຈາກຂໍ້ມູນຂອງເຮົາທີ່ເຮົາຂຽນມາ Google ນັ້ນທັງຫຼາຍເນາະ ເຮົາກໍສາມາດເອົາມາໃຫ້ມັນເຮັດເປັນອິນໂຟກຣາຟິກ ກໍຄືມັນເບິ່ງງ່າຍເນາະ ມັນເບິ່ງງ່າຍ ແລ້ວກໍສະດວກໃນການນຳສະເໜີ ແລ້ວກໍເອົາໄປສອນໝູ່ ແລ້ວເຮັດໃຫ້ເອົາໄປສອນ ເວລາເຮົາໄປສອນ ແລ້ວເອົາໄປແນະນຳສະເໜີເນາະ ຈະເຮັດໃຫ້ຜູ້ອື່ນເຂົ້າໃຈໄດ້ງ່າຍ. ໂອເຄ ສຳລັບໃນນີ້ລະແມ່ນອາຈານໄດ້ມີບົດເກືອບເບິດແລ້ວແຫຼະເນາະ ໃນນີ້ເນາະ ຍັງເຫຼືອແຕ່ສອງສາມອັນຊື່ໆເນາະ. ຕົວນີ້ແມ່ນແນັບຄິນເນາະ ທີ່ວ່າເຂົາໃຊ້ກັນ. ໂອເຄ ມາສະຫຼຸບສຸດທ້າຍເນາະ ເຮົາມາເບິ່ງປຶບ ຖ້າວ່າເຮົາຢາກຈະ ໂອເຄ ນຳສະເໜີແບບພຣີເຊັນເນາະ ເດ້ເນາະ. ໂອເຄ ຕົວນີ້ໃນຮູບແບບຂອງຫົວຂໍ້ຫັ້ນແຫຼະເນາະ ຫົວຂໍ້ຂອງອາຈານເອງ ມັນຢາກໄວໂພດ. ຕົວນີ້ກໍແມ່ນຕົວທີ່ເຮົາຈະໄດ້ ເຊິ່ງຕົວນີ້ແມ່ນບົດຮຽນຂອງເຮົາ ໂດຍນຳໃຊ້ແຄນວາແຫຼະເນາະ ຕົວນີ້ເນາະ. ເດ້ ອັນນີ້ແມ່ນຫົວຂໍ້ທີສອງ ສ້າງຮູບແບບຕົກແຕ່ງ ອອກແບບຕັດຕໍ່ເນາະ. ທີສາມນີ້ກໍແມ່ນພວກສ້າງວິດີໂອ ອັນນີ້ຣີວິວຄືນເນາະ. ທີສີ່ນີ້ລະແມ່ນສ້າງສຽງ ສຽງພາກ ສຽງເພງເນາະ. ສຸດທ້າຍນີ້ລະກະແມ່ນວຽກເອກະສານເນາະ ວຽກເອກະສານ ພວກວິເຄາະວິໄຈອີ່ຫຍັງຕ່າງໆນີ້. ເດ້ ສຳລັບນີ້ແມ່ນການໃຊ້ແຄນວາເນາະ. ສຳລັບບົດແຄນວານີ້ກະຍັງຊິມີຕື່ມເນາະ ແຄນວານີ້ມັນຫຼາຍເນາະ ຄິດວ່າປະມານສາມຄລິບກະຈັກຊິເຮັດນຳໄດ້ບໍ່ເນາະ. ຕັ້ງແຕ່ເລີ່ມຕົ້ນເນາະ ຕັ້ງແມ່ນເລີ່ມຕົ້ນ ໂອເຄ ເລີ່ມສູນ ໜຶ່ງ ສອງ ປະມານນີ້ເນາະ. ຂັ້ນສູນນີ້ມັນຕັ້ງແຕ່ເລີ່ມລົງທະບຽນພຸ້ນແຫຼະເນາະ ສູນ. ທີສອງມາກະເລີ່ມນຳຮູ້ນຳໃຊ້ທູນເນາະ ນຳໃຊ້ທູນ. ທີສອງນີ້ກະຈຶ່ງແມ່ນຄ່ອຍວ່າອອກແບບເນາະ ອອກແບບຫຍັງໄດ້ເນາະ ເຮົາເລີ່ມເຮັດຫັ້ນເຮັດນີ້ ເຮັດຟັງຊັນຫຼາຍໆ ຢູ່ໃນແຄນວານີ້ເນາະ. ຫຼາຍເດ້ເນາະ ແຄນວາ ແຄນວາຫຼາຍເນາະ ແລ້ວກະເຮັດໄດ້ຫຼາຍ. ໂອເຄ ໂອເຄ ນີ້ເນາະ ໃນຟັງຊັນແຄນວານີ້ທີ່ວ່າເຄີຍໄດ້ ໂອເຄ ປຶບ ເຄີຍໄດ້ສອນຫັ້ນແຫຼະເນາະ. ໂອເຄ ໄດ້ສອນຢູ່ໃນອັນແຄນວານີ້ເນາະ ບົດຮຽນທີ່ວ່າເຮົາຮຽນມາຕ່າງໆເນາະ ອອກແບບບໍ່ ອີ່ຫຍັງເດ້ເນາະ ເຂົາເຈົ້າ ນັກຮຽນສົ່ງໃຫ້ອີ່ຫຍັງຕ່າງໆ ມີທັງຮູບແບບອີ່ຫຍັງຊີ້ ນີ້ເນາະ ມັນຫຼາຍເນາະ ຄ່ອນຂ້າງຫຼາຍ ແລ້ວກະເຮັດໄດ້ແບບຄົບວົງຈອນເລີຍ ມີທັງຂຽນໂຄດຂຽນຫຍັງອີກ. ແລ້ວເຮົາມາເບິ່ງມາຕິດຕາມນຳກັນເລີຍເນາະ ວ່າສຳລັບການຮຽນແມ່ນຈະເນັ້ນໄປທີ່ຈຸດປະສົງແມ່ນນຳໃຊ້ຟຣີເນາະ. ຖ້າວ່ານຳໃຊ້ເປັນແລ້ວເນາະ ເຮົາມີກຳລັງມີຫຍັງແລ້ວ ເຮົາຈຶ່ງຄ່ອຍເລີ່ມເສຍເງິນບໍ ອີ່ຫຍັງກະໄດ້ເນາະ ໂຕນີ້. ໂອເຄ ສຸດທ້າຍກະແມ່ນສຳລັບບົດຮຽນ ບົດນີ້ກະແມ່ນການນຳສະເໜີການຮຽນ AI ຫັ້ນແຫຼະເນາະ ໂດຍທີ່ວ່າບາງຄົນອາດຈະຍັງຈັບກົກຈັບປາຍບໍ່ໄດ້ວ່າຊິຮຽນຈັ່ງໃດ ຊິເຮັດຈັ່ງໃດເນາະ. ໂຕນີ້ແມ່ນອາຈານແບບຫຍໍ້ໆມາໃຫ້ເບິ່ງຢູ່ໃນຮູບແບບຂອງສະໄລນີ້ແລ້ວເນາະ ວ່າມັນຈັດອອກເປັນປະມານຫ້າກຸ່ມນີ້ເນາະ ຫ້າກຸ່ມ. ອັນນີ້ແມ່ນອີງໃສ່ຕົວອາຈານເອງເດ້ເນາະ ອີງໃສ່ຕົວອາຈານເອງທີ່ວ່າໄດ້ເຮັດ ໄດ້ນຳໃຊ້ ໄດ້ສອນ ແລ້ວກະໄດ້ຮຽນນຳເນາະ ກະປະມານນີ້. ດຽວເຮົາ ສຳລັບຄລິບນີ້ແມ່ນເບິດເທົ່ານີ້ເນາະ ຂໍຂອບໃຈ.